ບິ່ງທາງນ້ອງມາຍ ນ້ອງທາຍ ຢູ່ໃນຂັ້ນຕອນຕອນນີ້ກະສຳລັບທາງງົບສ້າງບ້ານເຮືອນຊານເນາະ ນຳບໍ່ແຊງນີ້ກະມີງົບແຄ່ຊື້ຕີນເສົາເຮືອນລາວນັ້ນແຫຼະພີ່ນ້ອງເນາະ. ເຮົາກໍໄດ້ໄປສັ່ງມາແລ້ວຈຳນວນເກົ້າຕົ້ນ. ໂອ້ໂຫ ໂທ້ເນາະ ບັກຫຼາຍໆ ພີ່ນ້ອງເອີຍ. ເອົາ ແກງໜໍ່ໄມ້ ເຮືອນພໍ່ຕູ້ນີ້ຄືເສຍຢ່າງດຽວຄືວ່າລະບຽງໂຕນີ້ ປົກກະຕິນີ້ເຮົາຖ້າປິດໃສ່ໜ້າຕ່າງ ປິດໄປເລີຍໂລດ ໂຕນີ້ນີ້ ປິດໄປເລີຍ. ອັນນີ້ຄໍໄກ່ບໍ່ນີ້? ໃສ່ໄກ່ຄືບໍ່ເຫັນມີ? ໄກ່ ຮະ? ເອົ້າ ອັນເຈົ້າມີໄກ່ຊັ້ນບໍ່? ຍັງ ເພາະວ່າຍັງໄປຂໍ. ອໍ ຍັງບໍ່ທັນໄດ້ມີໄກ່. ໂດຍ. ອໍ ເຈົ້າເຮັດຄອກໄກ່ໄວ້ແລ້ວ ຊິຊື້ໄກ່ມາລ້ຽງຊັ້ນບໍ່? ໂດຍ. ເອົາພຸ້ນພີ່ນ້ອງເອີຍ ມາເລີຍ. ບໍ່ໄດ້ຢຸດໄດ້ຢ່ອນເລີຍເນາະ ຫາແນວຢູ່ແນວກິນນີ້. ເສື້ອຜ້າປຽກເປຍ ມັນຊິເມື່ອຍແຮງນີ້ເນາະ. ເອົາ ໂອ້ ທາງນ້ອງນ້ອຍລາວກໍເນາະ ຄັກດີລໍອັນນີ້. ໝານບໍ່ລູກ ໄດ້ຫຍັງແດ່? ໃສມີຫຍັງຂອງເຈົ້າ? ມີຜັກກູດບໍ່? ເອົາ ໄປໆ ເອົາຮົ່ມກ່ອນ. ພໍດີມານັ່ງຢູ່ກະຕູບນີ້ແຫຼະ ທາງບໍ່ແຊງກັບພີ່ນ້ອງເອີຍເນາະ ມາກັບທາງບໍ່ບຸນ. ແຕ່ວ່ານັ່ງຖ້າໄດ້ຍິນວ່າທາງນ້ອງມາຍໄປຫາແນວຢູ່ແນວກິນຄືເກົ່າວ່າຊັ້ນເນາະ. ກໍຍັງລໍຖ້າເບິ່ງຈັກໜ້ອຍກ່ອນ ພໍດີແຫຼະມາແຫຼະ. ຊ່ວງແລງໆເນາະ ເຮົາກໍຊິໄດ້ໄປເບິ່ງປັບໜ້າດິນນຳກັນອີກເທື່ອໜຶ່ງ. ຍັງຂາດທີ່ວ່າຍັງບໍ່ທັນໄດ້ແລ້ວ ປາດເນາະ. ໂອ້ ດີເລາະອັນນີ້ ໄປແຕ່ຈັກໂມງມື້ນີ້ລະ? ແຕ່ມື້ເຊົ້ານີ້ ແປງດິນ. ຫຶ? ແປງດິນແຕ່ມື້ເຊົ້ານີ້. ມື້ເຊົ້ານີ້ຈະໄປໃສເກາະ? ໄປຢູ່ເຮືອນນ້ອງນຳ. ອໍ ມື້ເຊົ້ານີ້ໄປແປງດິນຢູ່ພຸ້ນ. ໂດຍ. ອໍ ແປງດິນໄປຫາໜໍ່ໄມ້. ເອີ ເອົາ ອັນນີ້ໄປກ່ອນ. ເອີ ເອົາເບິ່ງຜົນງານຢູ່ຫະ. ໂອ້ ໄມ້ໄຜ່ອັນນີ້ເນາະ ບໍ່ໄດ້ຫຼາຍ. ເອີ ໃຊ້ຂອງທາງນ້ອງນ້ອຍເດ້. ອັນນີ້ທາງອັນນ້ອງຂອງນ້ອງນ້ຳບໍ່? ເອີ ເອົາໄປນຳກັນບໍ່? ໄປນຳກັນ. ເດີ ໄປນຳກັນສອງຄົນເນາະ. ໂດຍ. ນີ້ພີ່ນ້ອງເອີຍ ໄດ້ຂອງເຈົ້າລູກ. ໂອ້ ຫຼາຍຢູ່ເນາະ. ເອົາປົດລົງກ່ອນ ປົດລົງກ່ອນລູກ ເມື່ອຍໆ. ເອົາ ຂໍແບ່ງໃຫ້ເຂົາ. ເອີ ເອົາ ເຮັດຢູ່ເຮັດກິນຫຍັງເຮົາບາດນີ້. ຕົ້ມແຕ່ໜໍ່ໄມ້ແລ້ວຊ່ວງນີ້ເນາະ. ເອົາ ອັນນີ້ຊິເຮັດຫຍັງນ້ອງນີ້ນະ? ແກງ. ແກງບໍ່? ໂດຍ. ໂອ້ ເອົາ ເຮັດໂລດເນາະ. ເອົາ ສະບາຍດີພີ່ນ້ອງແດ່ ເປັນຈັ່ງໃດມື້ນີ້ເນາະ? ຢູ່ເຮືອນບໍ່ໄດ້ໄປທາງໃດເຈົ້າເນາະ? ໄປຫາເຫັດປວກ ເຫັດຢູ່ໃນໄມ້ເມັກເດ້. ຫາເຫັດປວກ? ເຫັດຢູ່ໃນໄມ້ເມັກເດ້. ເຫັດຂົມມັນບໍ່? ໄດ້ຫຼາຍຢູ່ບໍ່? ບໍ່ໄດ້. ບໍ່ໄດ້. ໂດຍ ໝົດໝູ່ໄປຫາແລ້ວ. ອ້າຍ ບໍ່ໝານເດີອັນນີ້ເນາະ. ເອີ ເຂົາຂາຍ. ໄດ້ 25. ເຈົ້າຂາຍເຫັດບໍ່? ໂດຍ. ໄດ້ 25,000. ໂດຍ. ໂອ້ ໝານແລ້ວນີ້ເນາະ. ໂດຍ ຫວຽດມາຊື້. ເອົາຂາຍໃຫ້ຫວຽດຊັ້ນບໍ່? ໂດຍ. ເອີ ໄດ້ 25,000 ເນາະ. ເອົາ ອັນນີ້ແກງ ອັນນີ້ເນາະ. ໃຊ້ເຂົ້າເບືອມາໄວ້ແລ້ວບໍ່? ບໍ່ໄດ້ມີເຂົ້າເບືອບໍ່? ເອົາມາແລ້ວເນາະ. ເນາະ ໄປຫາໜໍ່ໄມ້. ຮ້ອນເອົ້າ ຮ້ອນເອົ້າ ພີ່ນ້ອງເອີຍເນາະ. ໂອ້ ສະພາບອາກາດມື້ນີ້ກະແດດ. ເອົາເນາະ. ໂດຍ. ດຽວຖາມ ນັ່ງພູດຄຸຍກັບທາງນ້ອງເພິ່ນກ່ອນ. ໂອ້ຍເນາະ ແກງໜໍ່ໄມ້ບັດອັນກິນບໍ່ໄດ້ຊ້ຳ ທາງບໍ່ຊຽງກະສະອອນເດ້ພີ່ນ້ອງເອີຍເນາະ. ມື້ເຊົ້ານີ້ກະຊ່ອຍທາງນ້ອງເພິ່ນຢູ່ບ້ານຫົວລົວ ນັ້ນກະໄດ້ໃຫ້ແຈກຈ່າຍທາງອັນເອື້ອຍເພິ່ນຜູ້ທີ່ເຮົາຮູ້ຈັກ ແລ້ວກໍແບ່ງກັນກິນໄປ ເພາະວ່າກິນໜໍ່ໄມ້ບໍ່ໄດ້. ໂດຍ. ນີ້ກໍທາງໜໍ່ໄມ້ອີກ ມື້ນີ້ກໍເນາະ. ໜໍ່ໄມ້ອີກ. ໂທດແທ້ນີ້ເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ເອົາ ກໍດຽວພູດຄຸຍແຈ້ງພີ່ແຈ້ງນ້ອງເລື່ອງລາວນຳເນາະ ສຳລັບທາງເຂດຂອງທາງນ້ອງມາຍ ນ້ອງທາຍ ຢູ່ໃນຂັ້ນຕອນຕອນນີ້ກໍສຳລັບທາງງົບສ້າງບ້ານເຮືອນຊານເນາະ ນຳບໍ່ຊຽງນີ້ກໍມີງົບແຄ່ຊື້ຕີນເສົາເຮືອນລາວນັ້ນແຫຼະພີ່ນ້ອງເນາະ. ເຮົາກໍໄດ້ໄປສັ່ງມາແລ້ວຈຳນວນເກົ້າຕົ້ນ ແຕ່ວ່າເປັນເສົາໄມ້ນີ້ກໍຊິແມ່ນເກົ້າຄືກັນຫັ້ນແຫຼະ ກໍຄືເຮືອນປະຕູນີ້ແຫຼະເນາະ. ໂດຍ. ແບບໃດກໍເອົາໝົດ. ແຕ່ວ່າໃນໃຈຄືເຈົ້າ ຄືເຮືອນທາງປະຕູນີ້ງາມເນາະ. ໂດຍ. ຄັນວ່ານັ້ນກໍຕໍ່ໄປກໍມີແຕ່ວ່າເສົາພີ່ນ້ອງເອີຍເນາະ ເສົາໄມ້ ເສົາຕໍຫັ້ນແຫຼະ ຈຳນວນເກົ້າ. ເສົານີ້ບໍ່ຊຽງຈຳໄວ້ ຈຳທີ່ວ່າກ່ອນໜ້ານີ້ລາຄານີ້ຄືທາງບ່າວບຸນສາລະວັນສັ່ງນີ້ປະມານ 590,000 ບໍ່ເທົ່າໃດນີ້ແຫຼະພີ່ນ້ອງ ຕໍ່ຕົ້ນ ເສົາລະ 4 ແມັດ ໜ້າ 15 ຕີໄປເລີຍຕົ້ນລະ 600,000 ກີບຊະເນາະ. ຖ້າເປັນເງິນບາດເຮົາກໍຊິປະມານຕົ້ນລະ 900 ບາດ ປະມານນີ້ແຫຼະພີ່ນ້ອງເອີຍ. ແລ້ວກໍຂາດເປັນໄມ້ຄືຄາງຫຍັງຕ່າງໆຫັ້ນແຫຼະເນາະ ຕົວນີ້ກະ ສຳລັບທາງໜ້າດິນປັບນີ້ກະ ໂອ້ ຖືວ່າງາມແລ້ວເນາະ. ໂດຍ. ປຸກໄດ້ແລ້ວເຮືອນນະພີ່ນ້ອງ ມັນແໜ້ນແລ້ວ ຄັນວ່າມີງົບມາກໍຍໍຂຶ້ນໄດ້ຮຽບຮ້ອຍແລ້ວເນາະ. ໝົດກິນເຂົ້າໄປປຸກອີກ ໄປເຮັດອີກ. ອັນມື້ເຊົ້ານີ້ເຈົ້າໄປກັບໃຜ? ໄປຄົນດຽວ. ໄປປັບໜ້າດິນຢູ່ເຮືອນໝ່ອງດິນໃໝ່ຫັ້ນບໍ່? ໂດຍ. ອໍ ມື້ກິນເຂົ້າໄປອີກ. ມື້ທີ່ປັບດິນໄປຫາໜໍ່ໄມ້ບໍ່ມີອາຫານ. ອັນມື້ວານນີ້ບໍ່ຊຽງ ອັນເອົາເງິນໃຫ້ພໍ່ເຈົ້ານີ້ ເພິ່ນໄປຊື້ຫຍັງມາສູ່ກິນລູກ ຊ່ວງຕອນແລງໆ? ພໍ່ເຮົາຍັງເອົາມ້ຽນ. ຮະ? ພໍ່ຊື້ລະມັນ ເຮົາກິນ ເອົາກິນແລ້ວກິນນະ ບ່າວບຸນບັງປາຊື້. ເອົາ ແຕ່ວ່າມີແນວກິນຢູ່ແມ່ນບໍ່ມື້ວານນີ້ນະ? ໂດຍ. ບ່າວບຸນບັງປາຊື້. ບັດນີ້ພໍ່ເຈົ້າກໍເລີຍເກັບໄວ້. ໂດຍ ຊື້ລະມັນ. ເອົາ ບາດນີ້ເນາະ ຍັງບໍ່ເມືອໄປໃຫ້ ໄປເສຍຫຍ້າ. ຍັງບໍ່ທັນມາຢູ່ເນາະ. ໂດຍ. ບໍ່ເປັນຫຍັງເນາະ ກໍເອົາເກັບໄວ້ໃຊ້ໃນຕົນໂຕຫັ້ນແຫຼະເນາະ. ໂດຍ. ກັບກ່ອນໜ້ານີ້ບໍ່ຊຽງມອບໃຫ້ ອັນກ່ອນໜ້າກໍ 500,000 ກີບເນາະ. ໂດຍ. ທີ່ວ່າເຮົາມອບນຳກັນຢູ່ນີ້ແຫຼະເນາະ. ຕອນນັ້ນກໍຍັງບໍ່ທັນໄດ້ໃຊ້ຫຍັງແມ່ນບໍ່ເນາະ? ໂດຍ. ຊື້ລະມັນ ຊື້ແປ້ງນົວ. ລົດມັນຂາດເບກກໍໃສ່ເບກແດ່. ເບກຫັກເບກແຕກຫັ້ນແຫຼະເນາະ. ໂດຍ. ອາມີອັນແດ່ຊື້ເຂົ້າ ຢ້ານບໍ່ມີເຂົ້າກິນ ອາມີ ທາງຜູ້ໃຫຍ່ໃຈດີ ທາງທີມງານໃຫ້ ເຮົາເອົາມ້ຽນໃຫ້ແມ່ໝົດ. ເທົ່າກັບຕອນນີ້ນີ້ ເງິນທີ່ທາງທີມງານມອບໃຫ້ນີ້ກໍຍັງມີຢູ່ເນາະ? ໂດຍ. ຖືວ່າພໍໄດ້ໃຊ້ຈ່າຍ. ໄປຫຼິ້ນກັບພຸ້ນກ່ອນລູກຫຼ້າ ໄປຫຼິ້ນພຸ້ນກ່ອນເດີ ພາກັນໄປຫຼິ້ນພຸ້ນກ່ອນໄປ. ທາງນ້ອງໆເພິ່ນອັນນີ້ພີ່ນ້ອງ ອັນນ່າ ບັດນີ້ກັບເລື່ອງທີ່ວ່າອັນພໍ່ເຈົ້າໄປຢືມຈັກມາແລ້ວມັນຕາຍໃຊ່ບໍ່ ຈັກຕົວນັ້ນນະ? ໂດຍ. ສ້ອມບໍ່ໄດ້ບໍ່? ສ້ອມບໍ່ໄດ້. ຈັກໃຜອັນນັ້ນນະ? ເຮົາບໍ່ຮູ້ເດ້. ຄົນໃນບ້ານນີ້ບໍ່? ໂດຍ. ຈັກຕັດໄມ້ນະ? ໂດຍ ຄົນໃນບ້ານນີ້. ເຮົາບໍ່ຮູ້. ລາຄາເທົ່າໃດອັນໄປສ້ອມໃຫ້ເພິ່ນບັດນີ້ນະ ເຈົ້າຮູ້ຢູ່ບໍ່? ບໍ່ຮູ້ ພໍ່ຂ້ອຍຍັງບໍ່ຖາມ. ແຕ່ວ່າຍິນແວ່ວໆວ່າ ຍິນວ່າທາງບ່າວບຸນບ້ານປ່າຖາມທາງພໍ່ລາວວ່າ ຄືວ່າ 1.2 ລ້ານ ປ້າ ມັນແມ່ນບໍ່ພີ່ນ້ອງ? ສ້ອມຈັກ 1.2 ລ້ານປາຍນີ້ ມັນສ່ຳຊື້ໃໝ່ໂລດເດ້ນີ້ເນາະ. ໂດຍ. ມັນຕາມອາໄຫຼ່ມັນນີ້ກໍຊົງຊິບໍ່ຮອດປານນັ້ນຫຼອກ ເພາະວ່າເຮົາກໍເຄີຍຊື້ເຄີຍອັນນີ້ຢູ່ ເຕັມທີ່ກໍຊິບໍ່ຮອດຫຼອກພີ່ນ້ອງ ເຕັມທີ່ກໍ 500,000 ຖ້າສ້ອມແຊມກໍໜຶ່ງ ມັນສ່ຳຊື້ໃໝ່ເດ້ ສ່ຳເພີ່ມນີ້ກໍອີກ 100,000 ກໍສ່ຳໄດ້ຈັກໃໝ່ເດ້. ເນາະ ເອົາ ຕົ້ມບາດນີ້ເນາະ. ຕົ້ມ ແລ້ວ ກໍແກງ. ດຽວຊ່ວງແລງໆ ແລ້ວເຮົາຈັ່ງໄປເບິ່ງທີ່ດິນຢູ່ພຸ້ນອີກເນາະ ອາກາດ ໂດຍ ເຢັນໆ ນຳກັນອີກ ໄປເບິ່ງນຳກັນອີກເທື່ອໜຶ່ງອີກ ຢູ່ພຸ້ນແຫຼະ ທີ່ດິນແປງໃໝ່ເນາະ. ມື້ວານນີ້ກໍຊື້ຕະໄຄມາໃຫ້ທາງນ້ອງເພິ່ນປູກລິມລຽງໄປຫັ້ນແຫຼະພີ່ນ້ອງເນາະ. ກໍມີພີ່ນ້ອງ FC ເນາະ ກໍໃຫ້ຄວາມສົນໃຈຫຼາຍພີ່ນ້ອງເອີຍເນາະ. ກໍຂອບມຸກຂອບໃຈພີ່ນ້ອງ FC ເຮົາຫຼາຍໆເນາະ ທີ່ໃຫ້ຄວາມສົນໃຈເນາະ ເນື້ອຫາທີ່ມື້ວານນີ້ພີ່ນ້ອງເອີຍເນາະ. ເພາະວ່າຕະໄຄ ຫຼືວ່າຫົວຈັງໄຄນີ້ ບ້ານເຮົານີ້ ມັນກິນຊຸມື້ຢູ່ໄດ໋ພີ່ນ້ອງເອີຍເນາະ. ຄັນຊິເວົ້າກະຈຳເປັນຕ້ອງກິນຕ້ອງໃຊ້ຊຸມື້ຢູ່ແລ້ວ ແລະເຮົາ ມັນປູກງ່າຍໆ ໃສ່ຫຍັງກໍຫອມ ໃສ່ໄກ່ກໍຫອມ ເປັນຕົ້ມເປັນແກງ ຫຼືວ່າຕົ້ມນ້ຳກິນຊື່ໆນີ້ກໍຍັງໄດ້ເດ້ ມັນຫອມ. ໂດຍ ແລະໄປຂາຍນີ້ມັດນ້ອຍໆ ມື້ວານນີ້ມັດລະ 10,000 ໄດ້ນັ້ນ ບໍ່ເຊັງຊື້ຊະເພິ່ນ. ໂດຍ ຄັນວ່າມັນຂຶ້ນນະ ມັນແຕກຫັ້ນນະ ຊ່ຳຊິໄປຂາຍເຈົ້າຫັ້ນ. ໂອ້ຍ ດູແລເບິ່ງເດີ. ໂດຍ ແລ້ວກະ ຄັນວ່າມື້ນີ້ຝົນບໍ່ຕົກນີ້ ຕອນແລງນັ້ນຈັ່ງພາກັນໄປເອົານ້ຳຫົດນຳແດ່ຈັກໜ້ອຍເນາະ. ໂດຍ ເພາະວ່າຕອນປູກໃໝ່ນີ້ເອົານ້ຳຢອດໆແດ່ຈັກໜ້ອຍ ດຽວມັນຊິຕາຍ. ໂອ້ໂຫ ໂທ້ເນາະ ບັກຫຼາຍໆ ພີ່ນ້ອງເອີຍ. ເອົາ ແກງໜໍ່ໄມ້ເນາະ. ໂດຍ ຖືຢ່າງດຽວກິນນຳບໍ່ໄດ້ພີ່ນ້ອງເອີຍ. ຊ່ວງນີ້ກໍຕ້ອງຄະລຳແດ່ ຊ່ວງນີ້ກໍຄະລຳປານຄົນອອກກຳໂລດແຫຼະພີ່ນ້ອງເອີຍເນາະ. ກິນໄດ້ແຕ່ລູກຜັກ ລູກຜັກຈ້ຳແຈ່ວ ພວກຂອງມັນພວກຫຍັງນີ້ຍັງບໍ່ກ້າກິນພີ່ນ້ອງເນາະ. ຕົວໃຫ້ອັບອະບາງແກ. ເບິ່ງກ່ອນເນາະ ດຽວໃຫ້ທາງອັນນ້ອງທາຍຈັບກ້ອງໃຫ້ພີ່ນ້ອງ ໃຫ້ຊ່ອຍກັນໄປລູກໄປ ຊ່ອຍກັນເຮັດແນວຢູ່ແນວກິນເນາະ. ເອີຍ ຢາກຈຸດສະເລ່ຍຈອມທາງ ຄົນກຸ້ມອັນນີ້ເນາະ. ໂດຍ ຕອນນັ້ນມັນຄືໜໍ່ໄມ້ຫຍັງສາລະນັ້ນ ຄືແດງແທ້ ໜໍ່ໄມ້ໄຜ່ບໍ່? ໂດຍ ຕິດແລ້ວບໍ່? ຕິດແລ້ວ. ທຸກແທ້ນີ້ເນາະ. ເຮົາຂຶ້ນກົກມັນ ມັນສູງໜໍ່ໄມ້ໂຕນີ້. ປີນບໍ່? ໂດຍ. ປີນຂຶ້ນກໍໄຜ່ບໍ່? ໂດຍ. ປາໂທ້ ໃຫ້ເອົາມາປີ້ງ. ເອົາ ພໍແລ້ວບໍ່? ຊ່ຳນີ້ນະ ບໍ່ໃສ່ອີກບໍ່? ພໍແລ້ວ ພໍກິນຊ່ຳນີ້. ໂດຍ. ເອົາ ໄດ້ຊູບໍ່ພວກ? ທາງພໍ່ຕູ້ເນາະ ເປັນຈັ່ງໃດເນາະ ລາວຢູ່ເຮືອນຢູ່ບໍ່? ຢູ່ເຮືອນຢູ່. ພໍ່ຕູ້ອາເລຍ. ໂດຍ ແຕ່ມື້ເຊົ້ານີ້ຢູ່ເຮືອນພໍ່ຕູ້. ຕັ້ງແຕ່ມອບເຂົ້າໃຫ້ມື້ນັ້ນແລ້ວກໍບໍ່ໄດ້ເຂົ້າຢ້ຽມຫາລາວເລີຍ. ເຈົ້າໄປໄຮ່ໄປສວນພຸ້ນບໍ່ຈັກ. ໂອເຄ ໄປເນາະ. ຕົ້ມບາດນີ້ບໍ່? ຕົ້ມ ຢູ່ເຮືອນເດ້ ແມ່ຕູ້ນັ້ນ. ຢູ່ແຕ່ເມຍລາວຫັ້ນລະ. ຖ້າເອກໍໂອເຄ. ນີ້ຕົ້ມໜໍ່ໄມ້ມື້ວານນີ້. ມື້ວານນີ້ບໍ່ນີ້? ໂດຍ. ໂອ້ ເນາະ ມັນເຮົາກິນແຮ ກິນຢູ່ເຮືອນນ້ອງນ້ອຍ. ເສຍຢ່າງດຽວເຮົາໄດ້ເນາະ ກິນບໍ່ໄດ້ໜໍ່ໄມ້ກະເສຍຫຼາຍຢູ່ພີ່ນ້ອງເອີຍ. ໂດຍ ໃຫ້ຖ້າທີມງານກິນ. ເອົາໄວ້ຜູ້ເພິ່ນກິນຫັ້ນແຫຼະເນາະ ຜູ້ເພິ່ນກິນໄດ້. ໂດຍ. ທາງບໍ່ຈັນ ບໍ່ບຸນ. ບໍ່ຈັນມາແລ້ວບໍ່? ເອົ້າ ບໍ່ຈັນມາແລ້ວເດ້ລູກ ແຕ່ວ່າມື້ນີ້ເພິ່ນຍັງບໍ່ທັນໄດ້ເຂົ້າມາ ຢ້ານເພິ່ນເຂົ້າໄປໃນຈຸດສຸມບໍ່ ເຂົ້າໄປທາງໃນບໍ່. ນີ້ອັບ ຊິຕົ້ມນີ້ ຕົ້ມໃຫ້ທີມງານໂຕນີ້. ເຮັດໜໍ່ໄມ້ດອງໄວ້ເດີ ເຮັດໃສ່ຖົງໄວ້ນະ ເຄີຍມີຢູ່ບໍ່? ເຄີຍ ຕອນນັ້ນ. ເຮັດໃສ່ຖົງໄວ້ຫຼາຍໆ ເຮັດໄວ້ຫຼາຍໆ ແລ້ວກໍຖົງລະ 10,000 20,000 ໂລດເດ້ເນາະ. ໂດຍ ແລ້ງມາເປັນລາຄາເດ້. ກິນແດ່ຕອນນັ້ນ ບໍ່ມີໜໍ່ໄມ້ ອີກປະມານ ກິນມັນຕົວຂອງເຂົາ. ນີ້ແຫຼະ ໂທ້ເນາະ ໄປຊະ ໄປພຸ້ນກ່ອນກໍໄດ້ລະ ຍ່າງໄປເຮືອນພໍ່ຕູ້ກ່ອນກໍໄດ້ ໄປ ໄປດິນນຳລາວກ່ອນ. ໂດຍ ຈະໂດຍຈ້າ. ດຽວໃຫ້ທາງນ້ອງມາຍນີ້ເບິ່ງຖ້ານີ້ກ່ອນກໍໄດ້ ນ້ອງທາຍ. ເອົາເນາະ ຊົມວິວເບິ່ງເຮືອນລາວກ່ອນເນາະ. ໂດຍ. ໂອ້ ເອົາ ນີ້ແຫຼະເນາະ ກະຖ້າເປັນໄປໄດ້ກະນີ້ແຫຼະພີ່ນ້ອງເນາະ ຮູບຮ່າງບ້ານເຮືອນຊານທາງນ້ອງມາຍ ອະນາຄົດກໍມີງົບມາ ຈະເຮັດແບບນີ້ແຫຼະພີ່ນ້ອງເນາະ ຈະໃຊ້ເສົາຕໍ່ຕີນແບບນີ້ແຫຼະ. ແຕ່ວ່າອັນນີ້ພີ່ນ້ອງເອີຍ ເຮືອນພໍ່ຕູ້ນີ້ຄືເສຍຢ່າງດຽວ ຄືວ່າລະບຽງໂຕນີ້ ປົກກະຕິນີ້ເຮົາຖ້າປິດໃສ່ໜ້າຕ່າງ ປິດໄປເລີຍໂລດ ໂຕນີ້ນີ້ ປິດໄປເລີຍ. ອັນນີ້ບັດໃສ່ປະຕູໂຕນັ້ນ ໂຕນີ້ບັດປ່ອຍໂລ່ງ ຄາບໄປຫັ້ນກໍໄດ້ ປະຕູນີ້ບໍ່ມີຄວາມໝາຍຫຍັງເລີຍພີ່ນ້ອງເອີຍ. ໂຕນີ້ຍັງເຮັດຜິດແບບຢູ່ ໂຕນີ້ນີ້ເນາະ ແຕ່ວ່າມັນກໍຄືເວົ້າແຫຼະ ແຕ່ວ່າຖ້າເຮົາເຮັດຄືເຮືອນນ້ອງມາຍນີ້ ຊິບໍ່ເຮັດແບບຊີ້ ເຮົາຈະປິດໄປເລີຍໂຕນີ້ນີ້ ແຕ່ໜ້າຕ່າງເຮັດຫ້ອງໂຖຍາວໄປເລີຍ ລະບຽງກໍມີແຕ່ຊ່ຳນີ້ ໄວ້ທາງຕາລ່າງພີ້ ໝ່ອງນັ່ງຫຼິ້ນ ໝ່ອງອັນນີ້ ໝ່ອງເຊົາ. ເອົາ ຢູ່ດີມີແຮງ ສະບາຍດີ. ໃສ ອັນ ຕາເຖົ້າໄປໃສ? ຮະ ມາພີ້ກະ ໄປໃສເກາະ? ໄປເສຍຫຍ້າ. ໄປເສຍຫຍ້າ. ໂດຍ. ເອົາ ບໍ່ໄດ້ໄປນຳລາວບໍ່? ຢູ່ເຮືອນ ເຝົ້າເຮືອນງາມເລີຍເນາະ. ໂດຍ ໂດຍ. ເຝົ້າແຕ່ມື້ວານນີ້ ມື້ນີ້ເຂົາພັກ. ບໍ່ແມ່ນເປັນລົມແລ້ວບໍ່? ໂດຍ. ໄປເສຍຫຍ້າພຸ້ນແຫຼະເນາະ ໄກໆພຸ້ນເນາະ. ໂດຍ. ໂທ້ ຈັກໂມງມາບັດນີ້ນະ? 3 ໂມງແລ້ວ. ຮະ? 3 ໂມງ. 3 ໂມງແລງ. ໂດຍ. ເປັນຈັ່ງໃດ ຫ້ອງນ້ຳໃຊ້ແລ້ວບໍ່? ເອົ້າ ເປັນຫຍັງຄືແກງຫົວ? ເຊື່ອ ຮະ? ຊື້ນ້ຳ. ຍັງບໍ່ມີນ້ຳຢູ່? ໂດຍ. ອ້າວ ຫິວມາແລ້ວເຮີ້ຍ ບໍ່? ບໍ່ມີນ້ຳ. ຕາຍຄັກບາດນີ້ ເຮັດຈັ່ງໃດນີ້ ມີຫ້ອງນ້ຳແຕ່ບໍ່ມີນ້ຳເນາະ. ໂດຍ. ຄືໃຊ້ຍັງໄງບໍ່ມີນ້ຳ. ບໍ່ມີຄົນໃຊ້. ເຈົ້າຫິວຢູ່ພຸ້ນແຫຼະນີ້ ຫິວກອກພຸ້ນເດ້ມາ. ກະບໍ່ມີ ກະຊື້ກະມີເງິນ ບໍ່ມີເງິນມີຄຳ. ເນາະ ບາດນີ້ ນີ້ເນາະ ລັອກກຸນແຈໄວ້ກ່ອນບໍ່ບາດນີ້? ໂດຍ. ເນາະ ເຮັດກິນຫຍັງຢູ່ໃນຫ້ອງຄົວນີ້ ຄືຄວັນກຸ້ມຢູ່ນະ? ກິນ ຮະ? ເຂົ້າ. ໜຶ້ງເຂົ້າບໍ່? ໂດຍ. ອ້າວ ຄືໜຶ້ງໄວແທ້ນີ້. ໜຶ້ງເຂົ້າໝົດແລ້ວເຂົ້າ. ໂອ້ ໜຶ້ງມື້ຈັກເທື່ອໜຶ້ງເຂົ້ານີ້? ສາມເທື່ອ. ສາມເທື່ອເຂົາວ່າ. ໜຶ້ງມື້ໜຶ່ງນະ? ໂດຍ. ໂອ້ ມັນກິນກຸກເລ້ຍແທ້ ມື້ລະສາມເທື່ອ. ເຮົາສອງເທື່ອ ມື້ກໍກິນເຂົ້າເຢັນ. ມື້ລະເທື່ອສອງເທື່ອກັບຕອນແລງກໍໂອເຄແລ້ວເນາະ. ໂດຍ. ໂດຍ. ໂອ້ ໝົດກິນເຂົ້າເຢັນກໍໜຶ້ງອີກ. ມື້ລະສາມເທື່ອເລີຍນີ້ເນາະ. ໂດຍ. ເອົາເນາະ ກິນເຂົ້າອາຫານແຊບແລ້ວຈັ່ງຢູ່ດີມີແຮງເນາະເອື້ອຍເນາະ. ໂດຍ. ໂອ້ ເອົາ ດີແລ້ວເນາະ ສຸຂະພາບຮ່າງກາຍແຂງແຮງ ກິນເຂົ້າແຊບ ໜ້າແດງຫຸ່ນປັງໆ ໂອ້ຍ ຄັກໄດ໋ເນາະ ມີແຮງໄດ໋ເນາະ. ແຂງແຮງໄດ໋ເນາະ ໜ້າແດງຫຸ່ນໆນີ້ ຜົວມັກຜົວແພງໄດ໋. ໂດຍ. ໜ້າແຫ້ວແຕ້ວແຊວຢູ່ນີ້ ໂອ້ຍ ລູກຜົວມາເຫັນນີ້ມັກເດ້. ກິນເຂົ້າຫຼາຍໆເນາະ. ໂດຍ. ໄປ ຍ່າງໄປເບິ່ງເພິ່ນກ່ອນຊັ້ນເນາະ. ບໍ່ແມ່ນອັນພໍ່ຊ່ວຍລະບໍ່? ໂອ້ ບໍ່ມີຟືນຄືທາງນີ້. ຟືນກະເນາະ ຊັດວ່າແຫຼະນີ້ ຈຸແບບໃຊ້ລະບົບ 3-4 ມື້ຈັ່ງເບິດເລີຍນີ້ເນາະ ຟືນກະ. ໂດຍ. ລວດຍາວ. ນີ້ຫ້ອງຄົວນີ້ເນາະ. ໂດຍ. ໃສຄືບໍ່ຫາແນວປິດເກີຍແດ່ນະ ຜາຫວດ. ຄ່ອຍເດີ ຄ່ອຍຈຸເດີ ມັນຊິໄໝ້ຫວດເຂົ້າເດ້. ໂດຍ. ໄໝ້ບໍ່ມີຫວດໜຶ່ງເດ້. ໂດຍ. ຢູ່ນີ້ມັນປິດເນາະ ລົມບໍ່ໄປ. ເອົາ ດີແລ້ວເນາະ. ອັນ ແມ່ນຫຍັງສະ ຄອກເດີນີ້? ໄກ່. ຄອກໄກ່ບໍ່ນີ້? ໂດຍ. ໃສໄກ່ຄືບໍ່ເຫັນມີ? ໄກ່ ຮະ? ເອົ້າ ອັນເຈົ້າມີໄກ່ຊັ້ນບໍ່? ຍັງ ເຂົາວ່າຍັງໄປຂໍ. ອໍ ຍັງບໍ່ທັນໄດ້ມີໄກ່. ໂດຍ. ອໍ ຈະເຮັດຄອກໄກ່ໄວ້ແຫຼະ ຊິຊື້ໄກ່ມາລ້ຽງຊັ້ນບໍ່? ໂດຍ. ໂອ້ ນີ້ຊື້ຕໍ່ນຳນ້ອງໄມ້ນີ້ເດ້ນີ້. ນ້ອງໄມ້ກໍຫາມາຊື້ ກໍຫາມາຊື້. ວ່າຍັງບໍ່ມີເງິນຊື້ ຍັງບໍ່ມີເງິນຊື້. ໂດຍ. ຢາກໄດ້ໄກ່ລ້ຽງຊັ້ນບໍ່ແມ່ຕູ້? ໂດຍ. ຈັກໂຕເຈົ້າຢາກໄດ້ນະ? ສາມສີ່ໂຕແລ້ວ ສາມສີ່ໂຕເນາະ. ໂດຍ. ອັນນີ້ເຮັດຄອກໄວ້ຊື່ໆເນາະ. ໂດຍ. ແຕ່ວ່າຍັງບໍ່ມີໄກ່. ນ້ອງມາຍຂາຍໃຫ້ລາວບໍ່? ຂາຍຢູ່ ພໍ່ໄດ້ຖາມພໍ່ກ່ອນ. ຕ້ອງຖາມເບິ່ງລາວກ່ອນເນາະ. ໂດຍ. ສາມສີ່ໂຕເນາະແມ່ຕູ້ເນາະ. ໂດຍ. ໂອ້ ໂອເຄ ເອົາ ດຽວເຮົາເບິ່ງຫາທາງເຈົ້າພາບຊ່ອຍກ່ອນເດີ. ໂດຍ. ໂອ້ ລາວຢາກລ້ຽງໄກ່ພີ່ນ້ອງ. ມັນງາມ ລ້ຽງໄກ່ລ້ຽງເປັດ ມີເຮືອນ. ໂອເຄ ສາມສີ່ໂຕນີ້ກະ ໂຕໜຶ່ງນີ້ເທົ່າໃດກໍເຈົ້າວ່າ? ແສນໜຶ່ງ. ໂຕລະແສນເນາະ. ໂດຍ. ໂຕລະແສນກີບ ໂຕແມ່ກັບໂຕຜູ້ເນາະ. ໂດຍ. ເອົາມາຈັກສອງແມ່ຊະເນາະ. ໂດຍ. ໃຫ້ລາວລ້ຽງໄວ້ນີ້ ດູແລນີ້ ພໍດີລ້ຽງ ດູແລງ່າຍ ກະມັນຫຼາຍໆແລ້ວກໍຈັ່ງຂະຫຍາຍຄອກໃໝ່ອີກເນາະ. ໂດຍ. ແຕ່ວ່າຍັງບໍ່ທັນໄດ້ມີເງິນຊື້ໄກ່ດຽວນີ້ເນາະ. ໂດຍ. ເຮັດຄອກໄວ້ລໍ. ໂດຍ. ໂອ້ ເນາະ ອັນນີ້ ເຮົາຕອນນັ້ນບໍ່ມີຕິ ບໍ່ມີເລີຍ ໄກ່ມາເຮົາຂໍຢູ່ເຮືອນປ້າ. ຍາຍເຮົາລ້ຽງໂຕໜຶ່ງມັນຫຼາຍ ມັນເກີດ. ໂດຍ ໂດຍ. ເອົາ ດຽວເບິ່ງກ່ອນຊະເນາະ ແນວທາງຄືແນວດີໆນະພີ່ນ້ອງ. ຄັນວ່າອັນນັ້ນກໍຊິຖາມເບິ່ງທາງພໍ່ນ້ອງມາຍ ວ່າລາວຊິຂາຍໃຫ້ໂຕເທົ່າໃດເນາະ ໃຫ້ພໍ່ຕູ້ ໂດຍ ລາວມາລ້ຽງ. ແຕ່ວ່າເບິ່ງຫາປັດໄຈກ່ອນໄດ໋ເນາະ. ໄປຊະ ໂອເຄເດີຊະ ແມ່ຕູ້ເດີ ຍາຍເດີ. ໜຶ້ງເຂົ້າໜຶ້ງນ້ຳເນາະ ຈັ່ງວ່າກັນ ຟັງພໍ່ຕູ້ມາພຸ້ນແຫຼະ ແລ້ວຊິແວະມາຫຼິ້ນນຳລາວເດີ. ໂດຍ. ໄປ ເຮົາເມືອເຮືອນພຸ້ນບາດນີ້. ເດ້ ພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາໃຫ້ຊ້ຳ ມີແຕ່ວ່າພຸ້ນລະ ດຽວເຮົາພົບເຈີກັນຢູ່ທີ່ດິນແປງໃໝ່ເນາະ. ໂດຍ. ຊ່ວງແລງໆເດີຫຼ້າເດີ. ໂດຍ. ຊຸມເຈົ້າກໍເຮັດແນວຢູ່ແນວກິນກ່ອນກໍໄດ້ເນາະ. ໂດຍ. ຕອນນີ້ມັນແດດ. ແດດຮ້ອນເອົາບໍ່ໄດ້ແລ້ວພີ່ນ້ອງເອີຍ. ໄປຊະເນາະ ດຽວບໍ່ຊຽງຂໍໂຕກ່ອນເດີຫຼ້າເດີ. ໂດຍ. ເອົາ ຢູ່ດີມີແຮງ ສະບາຍດີເນາະ. ຢູ່ດີມີແຮງນີ້ເດີ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ໝື່ນ ຕື່ນໄດ້ແສນ ໃຫ້ສິ່ງໃດໃຫ້ມີ ໃຫ້ສິ່ງໃດໃຫ້ສຳເລັດ. ຂອບໃຈເດີທາງທີມງານ. ໂດຍ ເອົາ ໄປເນາະ ນີ້ໄກ່ມີຫຼາຍໂຕຢູ່ນີ້ພີ່ນ້ອງ ນີ້ໄກ່ຜູ້ນີ້ກໍໄດ້ນີ້ເນາະ. ເອົາ ດຽວມາເພິ່ນຈັ່ງຖາມເບິ່ງທາງພໍ່ຕູ້ລາວ ອັນທາງພໍ່ນ້ອງມາຍ ໂຕເທົ່າໃດ ພໍລາວໄດ້ລ້ຽງພີ່ນ້ອງເອີຍເນາະ. ໄປເນາະ ພາກັນຊ່ອຍເຮັດແນວຢູ່ແນວກິນ. ເອົາ ໂອເຄລູກເດີ. ເອົາ ສະບາຍດີເດີ. ສະບາຍດີ. ໄປເນາະ ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ດຽວມາຕໍ່ ແລ້ວກໍເບິ່ງນຳກັນວ່າຊິເດີນທາງຂຶ້ນໄປທາງເມືອງນອງພີ່ນ້ອງເນາະ ຊ່ວງແລງໆພຸ້ນແຫຼະ 3-4 ໂມງແລງ. ເຂົ້າໄປເບິ່ງເຂດທາງນ້ອງມ່ອມກ່ອນເນາະ. ແມ່ຮ້າງລູກໜຶ່ງເນາະ ເຮືອນຫຼັງນ້ອຍໆ ຫຼັງທີ່ວ່າເຮົາຮູ້ຈັກນຳກັນມື້ນັ້ນແຫຼະພີ່ນ້ອງເນາະ. ດຽວຂຶ້ນໄປເບິ່ງອີກກ່ອນມື້ນີ້ກະ ທີ່ວ່າຊິໃຫ້ທາງນ້ອງມ່ອມເປັນລ່າມພາໄປເບິ່ງອີກມື້ນີ້ກະເນາະ. ເອົາ ດຽວພົບພໍ້ກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີ. ອາກາດຮ້ອນເອົ້າ ແສບບີໆເນາະ. ສະບາຍດີ.